ສະບາຍດີທ່ານຜູ້ຊົມຜູ້ຟັງທີ່ມີກຽດທັງຫຼາຍ. ມື້ນີ້ຂ້າພະເຈົ້າມີຂ່າວສານລະຫວ່າງປະເທດຈະມານຳສະເໜີ. ປະຊາຊົນທົ່ວເວເນຊູເອລາຕ້ອງປະເຊີນກັບການບໍ່ມີໄຟຟ້າໃຊ້ເປັນເວລາ 5 ວັນ ແລະ ບໍ່ມີນ້ຳປະປາໃຊ້ ຈົນຫຼາຍຄົນຕ້ອງໄປຕັກນ້ຳເປື້ອນມາດື່ມເພື່ອປະທັງຊີວິດ. ຂະນະທີ່ສະມັດຊາແຫ່ງຊາດນຳໂດຍທ່ານ ຮວນ ກວາຍໂດ ຜູ້ທີ່ຕັ້ງຕົນເປັນຮັກສາການປະທານາທິບໍດີ ໄດ້ຕັດສິນໃຈປະກາດພາວະເຕືອນໄພລະດັບຊາດ. ສະມັດຊາແຫ່ງຊາດເຊິ່ງຝ່າຍຄ້ານຄອງສຽງສ່ວນຫຼາຍ ໄດ້ຈັດການປະຊຸມເມື່ອວານນີ້ ທ່າມກາງບັນຫາໄຟດັບໃນຫຼາຍພື້ນທີ່ທົ່ວປະເທດ, ລວມເຖິງໃນນະຄອນຄາຣາຄັດ ທີ່ເລີ່ມມາຕັ້ງແຕ່ວັນພະຫັດອາທິດທີ່ແລ້ວ, ໂດຍທ່ານ ຮວນ ກວາຍໂດ ປະທານສະມັດຊາແຫ່ງຊາດ ໄດ້ໃຊ້ອຳນາດຮັກສາການໃນຖານະປະທານາທິບໍດີ ປະກາດພາວະເຕືອນໄພ ຫຼື State of Alarm ແລະ ກ່າວວ່າບໍ່ມີຫຍັງຢູ່ໃນສະພາວະປົກກະຕິໃນເວເນຊູເອລາ ແລະ ຈະບໍ່ໃຫ້ສະພາບການເຊັ່ນນີ້ກາຍເປັນເລື່ອງປົກກະຕິ. ຢ່າງໃດກໍຕາມ, ທ່ານ ຮວນ ກວາຍໂດ ຍັງບໍ່ສາມາດຄວບຄຸມການບໍລິຫານປະເທດໄດ້ຢ່າງແທ້ຈິງ, ເຮັດໃຫ້ບໍ່ມີຄວາມຊັດເຈນວ່າການປະກາດດັ່ງກ່າວຈະມີຜົນໃນທາງຮູບປະທຳແບບໃດ. ສ່ວນປະທານາທິບໍດີ ນິໂຄລັສ ມາດູໂຣ ເຊິ່ງສັ່ງປິດສະຖານທີ່ລັດຖະການ ແລະ ໂຮງຮຽນມາຕັ້ງແຕ່ວັນສຸກ, ກ່າວຜ່ານການຖ່າຍທອດສົດທາງໂທລະທັດ ກ່າວຫາກວາຍໂດວ່າຮ່ວມມືກັບສະຫະລັດໂຈມຕີໄຊເບີ ລະບົບຜະລິດ ແລະ ການຈ່າຍກະແສໄຟຟ້າຂອງປະເທດ ແລະ ອ້າງວ່າເຈົ້າໜ້າທີ່ໄດ້ຈັບກຸມຜູ້ຕ້ອງສົງໄສໂຈມຕີລະບົບສື່ສານຂອງເຂື່ອນໃນລັດໂບລີວາໄດ້ແລ້ວສອງລາຍ. ກວາຍໂດເຄີຍບອກກ່ອນໜ້ານີ້ວ່າ ສາເຫດທີ່ໄຟດັບມາຈາກຄວາມລົ້ມເຫຼວຂອງລັດຖະບານໃນການພັດທະນາ ແລະ ຂາດການບຳລຸງຮັກສາລະບົບໂຄງສ້າງພື້ນຖານຂອງປະເທດດົນເຖິງ 20 ປີ. ບັນຫາໄຟດັບໄດ້ສົ່ງຜົນກະທົບໃນວົງກວ້າງ, ເຮັດໃຫ້ອາຫານເປື່ອຍເນົ່າເພາະຕູ້ເຢັນບໍ່ສາມາດໃຊ້ໄດ້, ໂຮງໝໍປິ່ນປົວຄົນເຈັບບໍ່ໄດ້, ໂທລະສັບມືຖືເກືອບບໍ່ມີສັນຍານ, ເກີດການປຸ້ນສະດົມ, ຮວມທັງທ່າເຮືອໂຮເຊ ທີ່ໃຊ້ສົ່ງອອກນ້ຳມັນ ເຊິ່ງເປັນລາຍຮັບຫຼັກຂອງປະເທດ ກໍບໍ່ມີໄຟຟ້າໃຊ້ເຊັ່ນກັນ ແລະ ມີຄລິບທີ່ປະຊາຊົນພາກັນຕອງນ້ຳທີ່ໄຫຼມາຈາກແມ່ນ້ຳກວາຍເຣ ທີ່ໄຫຼຜ່ານຮ່ອງລະບາຍກາງທາງໃນນະຄອນຄາຣາຄັດ ເພື່ອໄປປະທັງຊີວິດຈາກການບໍ່ມີນ້ຳປະປາໃຊ້ ແລະ ຮູ້ດີວ່ານ້ຳດັ່ງກ່າວປົນເປື້ອນກໍຕາມ. ຂະນະດຽວກັນກໍເກີດເຫດລະເບີດບໍລິເວນສະຖານີໄຟຟ້າໃນຄາຣາຄັດເມື່ອວານນີ້ ຊ້ຳເຕີມບັນຫາໃຫ້ຮ້າຍແຮງລົງໄປອີກ.